ສະບາຍດີຍາມເຊົ້າຈາກວຽງຈັນເນາະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວຄຳກໍຢູ່ເຂດໄຟແດງດົງນາໂຊກເນາະ ແຕ່ວ່າຄືບໍ່ແດງຊ່ວງນີ້. ບ່າວຄຳວ່າຈະພາພໍ່ແມ່ພີ່ນ້ອງໄປເບິ່ງເສັ້ນທາງສີໄຄ ສີເກີດເຊັ່ນເກົ່າເຊັ່ນເຄີຍ. ເພິ່ນວ່າຕິດຕັ້ງໄຟ ແລະກະລະບົບຕ່າງໆນີ້ສົມບູນແບບ ໃກ້ຊິແລ້ວ 100% ແລ້ວນະພີ່ນ້ອງ. ໄປເບິ່ງນຳກັນວ່າເສັ້ນທາງໃນປັດຈຸບັນເປັນຈັ່ງໃດແລ້ວເນາະ ໃນວັນທີ 27 ເດືອນ 3 ປີ 2025. ຕອນນີ້ເວລາ 7 ໂມງຍັງ 6 ນາທີນະພີ່ນ້ອງເນາະ. ອາໄສຖ່າຍຢູ່ເຂດຊັງຈຽງໃຫ້ໄດ້ເບິ່ງກ່ອນເນາະ ຊັງຈຽງຍາມເຊົ້າ ຫຼືວ່າ Chinatown at Vientiane ເນາະ at Lao ແລ້ວແຫຼະໄປເນາະ in Lao. ຍາມເຊົ້າກໍມີຂາຍຊາລາເປົານະພີ່ນ້ອງ ມີຂາຍຂະໜົມ ຍາມເຊົ້າ ຍາມສວຍ ຍາມແລງ ທຸລະກິດແຕກຕ່າງນະພີ່ນ້ອງ. ເດ້ ຍາມເຊົ້າເປັນຈັ່ງໃດ ຍາມແລງເປັນຈັ່ງໃດ ກໍໃຫ້ພີ່ນ້ອງພິຈາລະນາເບິ່ງເອົາເນາະ. ລົດແທັກຊີນີ້ແມ່ນມີຄົບທຸກຍີ່ຫໍ້ເນາະ. ເດ້ ລົດກອກໆ ລົດຊັ່ງ ລົດແທັກຊີ ຍີ່ຫໍ້ຕ່າງໆເນາະ ແບຣນ ຄອມພານີຕ່າງໆ ວ່າຊັ້ນເນາະ ບໍລິສັດຕ່າງໆ ຄົບຢູ່ນີ້ນະ. ທາງເຂົ້າຊັງຈຽງຍາມເຊົ້າ. ຍາມເຊົ້າກໍຊິງຽບເຫງົາແດ່ຈັກໜ່ອຍເນາະ ແຕ່ວ່າອາກາດຄ່ອນຂ້າງເຢັນ ບຶດຮ້ອນບຶດໜາວພີ່ນ້ອງ. ທິດໜ້ານີ້ເພິ່ນວ່າຊ່ວງຕົ້ນເດືອນເມສານີ້ ພາຍຸຊິເຂົ້າວ່າຊັ້ນເດ. ເອົາ ເບິ່ງນຳກັນເນາະ ຈັກຮ້ອນຈັກໜາວ ມວນອາກາດກະທົບກັນໄປມາຢູ່ນີ້ແຫຼະເນາະ. ຖ້າເບິ່ງນຳກັນ. ນີ້ກໍແມ່ນຮ້ານສີນາດໂປຍຊຽນໃນປັດຈຸບັນ ກໍຍັງເປັນອາຄານຊົງເດີມຢູ່ ແຕ່ກໍຍັງສວຍງາມພີ່ນ້ອງ. ເພິ່ນໜ້າຈະ maintenance ຫຼືວ່າອະນາໄມ ຫຼືວ່າຮັກສາໄດ້ດີນະ ສີນາດໂປຍຊຽນ. ຜູ້ໃດໄດ້ມາກໍຊວນບ່າວຄຳໄດ້ເດີ FC ຜູ້ໃດ. ລາຄາຄ່ອນຂ້າງສູງນະພີ່ນ້ອງ ຖ້າທຽບກັບລາຍໄດ້ຄົນລາວເດີເນາະ ຫຼືວ່າທຽບກັບເງິນເດືອນພື້ນຖານຂອງຄົນລາວເຮົາທົ່ວໄປເນາະ ຖືວ່າສູງ. ແຕ່ຄືວ່າແຫຼະເນາະ ກໍຜູ້ໃດ ກໍເປັນການຄັດລູກຄ້າວ່າ ລູກຄ້າກຸ່ມນີ້ ກຸ່ມນີ້ສະເພາະຊີ້ນະ ຈຶ່ງສາມາດມີຄວາມສາມາດໃນການຈ່າຍໄດ້ຊີ້ນະ. ເອົາ ດຽວໄປເບິ່ງບັນຍາກາດຕາມສາຍທາງກັນພີ່ນ້ອງເນາະ. ມາ 100 ເທື່ອ ຖ່າຍ 100 ເທື່ອ ບ່າວຄຳກໍໄດ້ຖ່າຍຢູ່ນີ້ແຫຼະ ເຂດເດີ່ນບິນໄປທີ່ສີໄຄ ສີເກີດ ໄປທີ່ເສັ້ນທາງໃນຕຳນານເນາະ. ເບິ່ງນຳກັນວ່າຊິແລ້ວຄືເພິ່ນເວົ້າບໍ່. ເພິ່ນວ່າເສັ້ນທາງແລ້ວກ່ອນກຳນົດເດີພີ່ນ້ອງ. ເອົາ ໄປເບິ່ງ ເດ້ ຮ້ານຂາຍລົດມືສອງເນາະ. ລົດ Land Cruiser ເນາະ ລົດ Lexus ລົດ Land Rover Prado ຄົບມືສອງເລີຍ. ຜູ້ໃດມັກປະເພດລົດ SUV ຫຼືວ່າລົດປິກອັບເນາະ ລົດກະບະ ລົດເກັງຊີ້ນະ ມາເລືອກເບິ່ງໄດ້ເລີຍ. ຄັນໃດຊິຖືກສະຫຼົກກັບພີ່ນ້ອງເນາະ ຫຼືວ່າຄັນໃດຊິເໝາະສົມກັບການໃຊ້ງານ ກໍເບິ່ງເອົາເນາະ ເຊັກເອົາ. ລົດມືສອງກໍເວົ້າບໍ່ໄດ້ເນາະວ່າສະພາບຊິເປັນຈັ່ງໃດ. ບາງຄັນຂາຍຍ້ອນປ່ຽນຄັນໃໝ່ກໍມີເນາະ ບາງຄັນຂາຍຍ້ອນຢາກຊື້ລົດເກັງ ລົດກະບະສະຫຼັບໄປມາກໍມີເນາະ. ບາງຄັນອາດຈະຂາຍຍ້ອນອຸບັດຕິເຫດ ຍ້ອນຕຳ ຍ້ອນປີ້ນແປງຂາຍກໍມີເນາະ. ກໍແລ້ວແຕ່ຜູ້ໃດຊິເບິ່ງລົດເປັນວ່າຊັ້ນຊະເນາະ. ຜູ້ໃດຊິເບິ່ງລົດເປັນ ຜູ້ໃດຊິໂຊກດີເນາະ. ໂຊກດີນີ້ບໍ່ກ່ຽວດອກ ບ່າວຄຳວ່າຂຶ້ນກັບການເບິ່ງລົດເປັນບໍ່ເປັນຫຼາຍກ່ອນເນາະ. ຄັນເບິ່ງເປັນ ບໍ່ຕຳ ບໍ່ປີ້ນ ບໍ່ມີບັນຫາມາກ່ອນ ກໍຖືວ່າໂອເຄເນາະ. ເລື່ອງໂຊກນີ້ເອົາໄວ້ນຳຫຼັງເນາະ ເພາະວ່າການຊື້ລົດນີ້ມັນແມ່ນສິ່ງທີ່ຕາເຫັນເດ້ເນາະ. ຊິວ່າໂຊກດີກໍບໍ່ແມ່ນ ຊິວ່າຕ້ອງເວົ້າເລື່ອງຂອງທັກສະ ເລື່ອງຂອງແທັກຕິກຕ່າງໆນະພີ່ນ້ອງ. ນີ້ລ້ຽວຊ້າຍໄປອຸໂມງເນາະ ໄປຂຸນຕາ ວັດໄຕນ້ອຍ ວັດໄຕໃຫຍ່. ລ້ຽວຂວາກໍໄປທາງສີໄຄເຊັ່ນເກົ່າເຊັ່ນເຄີຍ. ຊ່ວງນີ້ຝຸ່ນກໍຊິໜາແດ່ຈັກໜ່ອຍເນາະ. ຄລິບວານນີ້ບ່າວຄຳກໍພາໄປເບິ່ງ ແມ່ນຫຍັງ ພາໄປເບິ່ງ ພາໄປກິນເຂົ້າປຽກຊັ້ນດອກ ບ່ອນພາໄປເບິ່ງເນາະ. ກໍໂອເຄເລີຍພີ່ນ້ອງ ຖ້ວຍໜຶ່ງກໍ 20,000 ກີບເນາະ ຖ້ວຍລາຄາເລີ່ມຕົ້ນ 20,000 ກີບ. ຖ້າລາຄາຖ້ວຍໃຫຍ່ກໍປະມານ 30,000 ເນາະ. ເປັນເຂົ້າປຽກຂາຍທຸກມື້ພີ່ນ້ອງເນາະ 5 ໂມງເຄິ່ງຕອນເຊົ້າ ຮອດ 10 ໂມງ ຫຼືວ່າ 11 ໂມງກາງຄືນ ຕອນສວຍຊັ້ນດອກ ກ່ອນທ່ຽງເນາະ ເບິດ. ດຽວມື້ໜ້າບ່າວຄຳຖ່າຍຣີວິວຮ້ານແມ່ເນາະ ໂຄສະນາຮ້ານຜູ້ອື່ນຫຼາຍລະ ໄປໂຄສະນາຮ້ານແມ່ເຈົ້າຂອງວ່າມີຫຍັງຂາຍແດ່ເນາະ. ບາງເທື່ອມີ FC ຢາກມາສະໜັບສະໜູນມາກິນມາດື່ມນຳ ເຊີນເດີພີ່ນ້ອງເດີເນາະ. ໂຮງແຮມແດນສະຫວັນໃນປັດຈຸບັນ ເປັນແດນສະຫວັນກຣຸບເນາະພີ່ນ້ອງ ກັບຕົວນ້ຳງື່ມຫັ້ນ ຕົວກາສິໂນຫັ້ນເນາະ ຕາເວັນແດງ ຄະລືຫາດໃຫຍ່. ໂອ້ ໃກ້ຈະສຳເລັດແລ້ວເດີນີ້ເດີເນາະ ໃຫຍ່ແທ້ໃຫຍ່ວ່າ. ໂຮງແຮມ ST ວັດໄຕແອພອດເນາະ. ລ້ຽວຂວາກໍເປັນສະໜາມບິນເຊັ່ນເກົ່າເຊັ່ນເຄີຍເນາະ. ສະໜາມບິນວັດໄຕ International Airport. ເອົາ ມາຕໍ່ວຽກເຮົານຳກັນນະພີ່ນ້ອງ. ສູດສຳເລັດຕ້ອງຖ່າຍເລີ່ມຕົ້ນກ່ອນບ່າວຄຳນະ ຕ້ອງໄດ້ເວີນເນາະ ກ່ອນຊິລົງບໍ່ແມ່ນງ່າຍ ຕ້ອງໄດ້ເວີນກ່ອນ ຍົນລຳນີ້ ຊິໄປຮອດຈຸດເລີຍນີ້ບໍ່ໄດ້ເນາະ. ຝາກພີ່ນ້ອງທຸກຄົນກົດໄລ ກົດຕິດຕາມ ກົດ Subscribe ເດີເນາະ ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆ ຫຼືວ່າສາມາດກົດປຸ່ມ Super Thanks ເນາະ ເພື່ອເປັນກຳລັງໃຈທາງບ່າວຄຳໄດ້ເດີນທາງຕໍ່ໄປໃຫ້ໄດ້ໄປໄດ້ໄກກວ່ານີ້ເນາະ. ຈຶ່ງຊິມີທຶນໄປກິນຮ້ານແພງໆຫຼູໆແດ່. ອັນນີ້ກິນຮ້ານແຕ່ໂລໂກ້ເດີພີ່ນ້ອງ ຮ້ານສະຕຣີດຟູດ ຮ້ານໂລໂກ້ ກິນເມນູທົ່ວໄປ ເມນູທີ່ທຸກຄົນຈັບຕ້ອງໄດ້ເນາະ. ສີໄຄໃນປັດຈຸບັນເດີພີ່ນ້ອງເດີ ນີ້ເດີເນາະ. ແຕ່ກີ້ຮ້ານຂາຍລົດມືສອງນີ້ມັນເຕັມເນາະ ຊາບ່າວຄຳຈື່ຄວາມໄດ້ ແຕ່ວ່າຮ້ານຂາຍລົດມືສອງກໍບໍ່ຄ່ອຍໄດ້ມີລະ ບໍ່ຄ່ອຍເຫັນດຽວນີ້. ດຽວນີ້ກໍຊິເປັນຮ້ານຂາຍອາໄຫຼ່ລົດ ຫຼືວ່າຮ້ານຄ້າເຄື່ອງຍ່ອຍທົ່ວໄປເນາະ ເປັນໂຮມເຊລ ເປັນຫຍັງທົ່ວໄປ. ເດ້ ສະພາບບັນຍາກາດ ລະດູການນີ້ໝາກຍົມກຳລັງອອກພີ່ນ້ອງເອີຍ ໝາກຍົມຕົ້ນໃດກໍຕົ້ນນັ້ນເນາະ ເຕັມຊ່ວງນີ້ໝາກຍົມນະ ຢູ່ໂຮງໝໍເມືອງ. ໂຮງໝໍເມືອງສີໂຄດຕະບອງ. ລະດູນີ້ດອກຄູນເນາະ ດອກຈຳປາ ໝາກຍົມ ໝາກຜາງ ໝາກພູ ກຳລັງອອກຫຼາຍ ກັບໝາກນ້ຳນົມພີ່ນ້ອງ. ໝາກນ້ຳນົມນີ້ເບິດຍາມນີ້ກໍບໍ່ເປັນຕາກິນແລ້ວເນາະ ເບິດຊ່ວງເດືອນ 4 ເດືອນ 5 ນີ້ ຕໍ່ໄປຍາມຝົນກໍຊິເລີ່ມມີໜອນມີຫຍັງແລ້ວເນາະ ໝາກນ້ຳນົມ. ຄັນຝົນຕົກແລ້ວເປັນເລື່ອງໃໝ່ໂລດເນາະ ໜອນເຕັມໂລດ. ປ້າຍໃນຕຳນານເນາະ ວັດຖ້ຳພະ 15 ກິໂລແມັດ, ເມືອງສັງທອງ 25 ກິໂລແມັດ, ສີເກີດ 7 ກິໂລແມັດນະພີ່ນ້ອງ. ປ້າຍເປີເຈີຢູ່ນີ້. ຮ້ານຄ້າຮ້ານຂາຍສ່ວນຫຼາຍກໍເປັນຂາຍພວກຂະໜົມນະພີ່ນ້ອງ ຂາຍພວກຂະໜົມ. ດຽວບ່າວຄຳເໜັງແຂນໜ້ອຍໜຶ່ງກ່ອນ ຮູ້ສຶກວ່າປວດແຂນ. ເອົາ ມາຕໍ່ນຳກັນເນາະ ຮູ້ສຶກວ່າປວດແຂນເມື່ອກີ້ນີ້. ໂອ້ ແນວຕົ້ມເຫຼົ້າເດ້ເນາະ ກັບຂວາມືເພິ່ນນີ້ ແນວຕົ້ມເຫຼົ້າ. ບາງບ້ານກໍຍັງຕົ້ມເຫຼົ້າຢູ່ເດີພີ່ນ້ອງເດີ ລາວເຮົາເນາະ ເຂດໂພນໂຮງບໍ ຫຼືວ່າເຂດບ້ານເກິນຊີ້ເນາະ. ຄັນເຂດເໜືອກໍແມ່ນຫຼວງພະບາງນີ້ຕ່າງໆ ແຕ່ລະເມືອງຈະມີດອກ ຕົ້ມເຫຼົ້າ. ມັກຈັກດີກີກໍສັ່ງໄດ້ເນາະ. ເຫຼົ້າສາໂທນີ້ກໍຫຼາຍເນາະ ເຂດທ່າງ່ອນນີ້. ນີ້ ວົງວຽນທີ່ເພິ່ນກໍເປີດແລ້ວນະພີ່ນ້ອງເນາະ ສາມແຍກສີໄຄສີເກີດນີ້ ເປີດແລ້ວ ຫຼັງຈາກທີ່ເພິ່ນປິດໄດ້ປະມານເດືອນໜຶ່ງບໍເນາະ. ປັດຈຸບັນນີ້ກໍເປັນທາງສະດວກແລ້ວເນາະ. ລ້ຽວຊ້າຍນີ້ໄປທາງເກົ້າລ້ຽວນີ້ ໂຕຮ້ານຂາຍລົດເຊີຣີເນາະ ຕໍ່ໜ້າສູນຮອນດ້າສີໄຄ. ໂອ້ ດອກໄຟນີ້ເປັນໂຊລາເຊວພີ່ນ້ອງ. ໂອ້ ຍາວຢຽດເດ້ເສັ້ນທາງເນາະ. ດອກໄຟກໍຊິຫ່າງກັນບໍ່ຮອດ 30 ແມັດເດ້ພີ່ນ້ອງເນາະ ປະມານນີ້ ປະມານ 30-40 ແມັດດອກໄຟນີ້ ເບິ່ງຈາກລັກສະນະເລີຍເນາະ. ນີ້ ໂອ້ ຄ່າດອງນີ້ຂຶ້ນເພີບໆແລ້ວເຂດນີ້. ໂອ້ ຮ້ານເຝີສີໄຄ ດຽວມື້ໜ້າມາລອງຊີມກ່ອນ. ຄົນຄືວ່າຫຼາຍຢູ່ເດ້ເນາະ ຍາມເຊົ້ານີ້. ທິດສະດີບ່າວຄຳກໍຄື ຄົນຫຼາຍ ຮ້ານໃດກິນຮ້ານນັ້ນໂລດເນາະ. ຕະຫຼາດສີໄຄ ຮັບແປງໂມງ ປ່ຽນກະແຈລົດ. ມື້ອື່ນມື້ວັນສິນພີ່ນ້ອງ. ຂາຍດອກໄມ້ທູບທຽນເຕັມຢູ່ນີ້ ດອກໄມ້ບູຊາ. ນີ້ ຕະຫຼາດສີໄຄທົ່ງ. ສີໄຄໃນປັດຈຸບັນເນາະ. ຮ້ານຄ້າຮ້ານຂາຍນີ້ ຫຼາຍມາແຕ່ໃດນະພີ່ນ້ອງ. ຊາບ່າວຄຳຈື່ໄດ້ນີ້ຫຼາຍມາແຕ່ໃດລະເຂດນີ້ ເພາະວ່າຈະເປັນຄິວລົດແດ່ເນາະ ເປັນຕະຫຼາດໝາກໄມ້ແດ່ ເປັນຕະຫຼາດສົດແດ່ ແລ້ວກໍເປັນຈຸດເຊື່ອມຕໍ່ຊິໄປທາງເກົ້າລ້ຽວເກົ້າຫຍັງຫັ້ນນະເນາະ. ສີໄຄເລີຍເປັນຈຸດໜຶ່ງທີ່ພັດທະນາມາແຕ່ດົນນານແລ້ວ. ຫ້ອງແຖວຕຶກແຖວນີ້ກໍເຕັມຢູ່ນີ້ເນາະ. ຫ້ອງແຖວລຸ້ນປະມານ 20-30 ປີກ່ອນພີ່ນ້ອງເນາະ. ເບິ່ງຈາກສະພາບນີ້ ກໍຍັງຮັກສາອາຄານຄົງເດີມ. ໂຕນີ້ແມ່ນຜັບເດີພີ່ນ້ອງເດີເນາະ ຜັບຂອງຈີນບໍໂຕນີ້ F1 ຂັບເລີຍເນາະ. ບ່າວຄຳບໍ່ກ້າມາ ດຽວເພິ່ນຊິໂປ່ງປ້າງເນາະ. ຊຸດກ່ອນນີ້ອອກຂ່າວບໍ ໂປ່ງບາດໜຶ່ງຢູ່ນີ້ບໍ ຈັ່ງໃດ. ໂອ້ ດຽວມື້ໜ້າບ່າວຄຳພາລອຍມາກາງຄືນກ່ອນເນາະ ມາເບິ່ງວ່າໄຟເພິ່ນຊິແຈ້ງສ່ຳໃດ. ແຕ່ວ່າມາຕອນເຊົ້ານີ້ ກະຊິງາມໆແດ່ຈັກໜ້ອຍໜຶ່ງເນາະ ເນື່ອງຈາກມັນເຫັນທັດສະນະວິໄສໄດ້ແຈ້ງດີຫັ້ນນະເນາະ. ເດ້ ຟຸດບາດກໍແລ້ວແລ້ວເນາະ ຫ້ອງນ້ຳກໍແລ້ວແລ້ວ ເຂດນີ້ ດອກໄຟຄູກັ້ນທາງລຽບຮ້ອຍເບິດແລ້ວ. ນີ້ ເບິ່ງດູນຳກັນ ມາເບິ່ງນຳກັນດູວ່າ ຝົນຕົກ ນ້ຳຊິອັ່ງບໍ່ ຫຼືວ່າການເຮັດວຽກຂອງມັນຊິປົກກະຕິບໍ່ເນາະ. ຕິດຕາມໄປນຳກັນ. ຖ່າຍຝາກພີ່ນ້ອງທຸກຄົນເດີເນາະ ພີ່ນ້ອງຢູ່ທາງໃຕ້ທາງເໜືອເນາະ ຢູ່ທາງຕ່າງປະເທດ ທາງອາເມລິກາ ທາງການາດາ ທາງຝຣັ່ງ ອອສເຕຣເລຍ ຢູ່ໃສກໍແລ້ວແຕ່ ຢູ່ໃສກໍແລ້ວແຕ່ທີ່ຄົນລາວອາໄສຢູ່ເນາະ. ຂອບໃຈທີ່ຕິດຕາມຮັບຊົມຄລິບບ່າວຄຳຕະຫຼອດມາເດີພີ່ນ້ອງ. ນີ້ ລ້ຽວຊ້າຍນີ້ໄປທາງໂຮງງານຕັດຫຍິບເນາະ ທາງກາເມັນເນາະ ໂຕນີ້. ຮູ້ສຶກວ່າຝຸ່ນນີ້ຊິໜາເປັນພິເສດ. ມື້ວານນີ້ວັນທີ 26 ນີ້ຝົນຕົກປະມານສາມຢອດເລີຍພີ່ນ້ອງ ແລ້ວກໍເຊົາເນາະ ບໍ່ທັນອັນຫຍັງຊ້ຳນະ ຕົກລົງມາແລ້ວມັນເຫີຍກາງອາກາດເລີຍເນາະ. ບ່າວຄຳອອກມາຊື້ເຄື່ອງຊື້ຂອງກໍໄດ້ ຝົນຫຼົງລະດູພີ່ນ້ອງເນາະ. ພາຍຸຢູ່ທາງຜົ້ງສາລີເນາະ ຢູ່ທາງທ່າໂທມນີ້ ບັກເຫັບຕົກພີ່ນ້ອງ ບັກເຫັບຕົກເນາະ ຊະເຂດນັ້ນ. ໂອ້ ເປີດເຊເວັ່ນໃໝ່ເດ້ນີ້ນະ ເຊເວັ່ນອີເລເວັ່ນ ສາຂາສີໄຄ. ໂອ້ ຢູ່ຂ້າງສູນໂຕໂຍຕ້າເດ້ພີ່ນ້ອງ ສູນເຮັດສີ ແລະ ໂຕຖັງເນາະ ໂຕໂຍຕ້າ. ຂາຍລົດພ້ອມຢູ່ນີ້ ຂາຍແມັກລົດ ຂາຍຢາງລົດ. ບໍລິສັດເທບໂພເງິນຈຳກັດຜູ້ດຽວ. ໂອ້ ຮ້ານຫຍັງແລ້ວນີ້ ເຂົ້າປຽກໃນຕຳນານບໍ? ຄົນກໍວ່າຫຸ້ມກັນຫຼາຍແທ້. ໂອເຄເດ້ພີ່ນ້ອງເນາະ ເດ້ ສຸວັນນີການຄ້າຈຸດນີ້ ຈຸດນີ້ກໍເປັນຈຸດໜຶ່ງເນາະ. ຕະກີ້ນີ້ ໂອ້ 6 ເດືອນກ່ອນນີ້ ຈັກຂຶ້ນຈັກລົງເນາະ. ຂີ້ຝຸ່ນເຕັມຢູ່ນີ້ ໄຕ່ຂຶ້ນໄຕ່ລົງຢູ່ນີ້ ທາງເວັ້ນເດ້. ສຸມມະນີການຄ້າ. ການຕັ້ງເຮືອນກໍມີມາເລື້ອຍໆເນາະ. ນີ້ໜ້າຈະເປັນໂຊຣູມຈັກຢ່າງ ບໍ່ແມ່ນຊົງເຮືອນ ຊົງນີ້ ຊົງເປັນໂຊຣູມ ເປັນຮ້ານຂາຍລົດ ຮ້ານຂາຍອາໄຫຼ່ບໍ່ເນາະ. ໂອ້ ຮ້ານເຂົ້າປຸ້ນນ້ຳແຈ່ວນາງໄກ່ສາຂາໜຶ່ງ. ຮ້ານຊື້ຮ້ານກິນກໍຫຼາຍເດ້ ເຂດນີ້ກໍໄດ້ນະ. ໝາກມ່ວງກຳລັງຈັບດອກເນາະ ໝາກມ່ວງກໍໄດ້. ອີກປະມານ 2 ເດືອນນີ້ກໍໜ້າຈະກິນໄດ້ແລ້ວເນາະ ໜ້າຈະໃຫຍ່ລະ ໃຫຍ່ເຕັມທີ່. ຄາເຟອາເມຊອນເນາະ ອາມາຊອນສີໄຄ. ແຕ່ວ່າຄັນດັງແທ້ບັດນີ້ ໂອ້ ຂີ່ຈັ່ງໃດກໍບໍ່ຄັກເນາະ ບໍ່ຄັກແນ່. ນີ້ເພິ່ນແປງທໍ່ພີ່ນ້ອງ ແປງທໍ່ ທໍ່ນ້ຳຈັກມາແຕ່ໃສບຸນີ້ເນາະ ຢ້ານລົງໄປທາງສະໜາມບິນພຸ້ນແຫຼະເນາະ. ນີ້ ກຳລັງຈັດທໍ່ຢູ່. ນີ້ກໍຮ້ານປີ້ງເຂົ້າເນາະ ປີ້ງເຂົ້າແຊບໆ ເພິ່ນວ່າ. ໂຮງຮຽນຊະນະພົນ. ເຂດນີ້ກໍນ້ຳບໍ່ແມ່ນງ່າຍເດ້ພີ່ນ້ອງເນາະ ຊ່ວງຝົນນະ ຊ່ວງຕອນເພິ່ນບໍ່ເຮັດທາງນີ້ ນ້ຳໄຫຼຜ່າທາງຕະຫຼອດເດ້ເນາະ. ເຂດປ່າສັກສິດນີ້ກໍເລີຍເດ້ ຮ້ານຂາຍລົດມືສອງກໍພໍມີໃຫ້ເຫັນຢູ່ນີ້ ຮ້ານຂາຍລົດມືສອງ. ຕົ້ນຫູກວາງໃຫຍ່ຢູ່ໜ້າປ່າສັກສິດນີ້ກໍຍັງຢູ່ເນາະ ກົກຫູກວາງກໍເລີຍ. ທາງຂວານີ້ປ່າສັກສິດກາໂຕລິກເນາະ ກາໂຕລິກ. ມາສ່ອງເບິ່ງໜ້ອຍໜຶ່ງຊັ້ນເນາະ ບ່າວຄຳກໍບໍ່ເຄີຍເຂົ້າໄປຈັກເທື່ອ ສ່ອງເບິ່ງໜ້ອຍໜຶ່ງ. ປ່າສັກສິດໃນປັດຈຸບັນ. ໂອ້ ຫຼາຍຍີ່ຫໍ້ພີ່ນ້ອງເອີຍ ອົງນັ້ນອົງນີ້ແຫຼະເນາະ ທີ່ນີ້. ຕະກີ້ນີ້ບວມຂະໜາດພີ່ນ້ອງ. ເຮົາແມ່ນການກັບເປັນຄົນ ເຮົາແມ່ນການກັບເປັນຄົນມາ ແລະ ຊີວິດ ຜູ້ໃດເຊື່ອໃນເຮົາ ແມ່ນວ່າຕາຍໄປແລ້ວກໍຍັງມີຊີວິດຢູ່. ນີ້ ຄຳເວົ້າຄຳວ່າເພິ່ນ ປ່າສັກສິດໃນປັດຈຸບັນນີ້ ມັກຊົງໃດເນາະ ຄົບ ຊົງນ້ອຍຊົງໃຫຍ່. ຄັ້ງແລກເດີພີ່ນ້ອງເດີ ບ່າວຄຳເຄີຍມານີ້ເດີ ຫາກໍແວ່ເຂົ້າມານີ້ແຫຼະ. ຫຼັງຈາກແຕ່ລະຊຸດນີ້ແມ່ນເພິ່ນແປງທາງບໍ່ແລ້ວເນາະ ວ່າຊິເຂົ້າມາຍາມໃດກໍບໍ່ໄດ້ເຂົ້າ. ຫຼາຍຄົນກໍຖືສາສະໜາແຕກຕ່າງນະພີ່ນ້ອງ ມີຄຣິສຕຽນ ມີພຸດ ມີອິດສະລາມເນາະ ຮິນດູຊີ້ນະ ຫຼາຍສາສະໜາ ແລ້ວແຕ່ຄວາມເຊື່ອໃຜມັນເນາະ ຜູ້ໃດເຊື່ອຈັ່ງໃດກໍເອົາຕາມນັ້ນ. ອັນນີ້ເຂົາທະຫານຝຣັ່ງເດ້ນະ ເປັນລະບົບເນາະ ອັນນີ້ບໍ່ມີຜູ້ໃດນ້ອຍຜູ້ໃດໃຫຍ່ ຄົບມາດຕະຖານດຽວກັນເນາະ ບໍ່ມີນ້ອຍມີໃຫຍ່. ນີ້ທາງໄປໜອງອໍພີ່ນ້ອງ ຂອງເມືອງຕົວນີ້ໄປໜອງອໍ ໄປຕາດທອງ ໄປຫຍັງພຸ້ນແຫຼະເນາະ. ນີ້ເຂດທົ່ງປົ່ງ ຫ້າມບີບແຕ ເນື່ອງຈາກວ່າເປັນເຂດພັກຜ່ອນເນາະ ພັກ ເພາະມັນເປັນເຂດໂຮງໝໍເນາະ ບໍ່ຢາກໃຫ້ກະທົບກັບສຸຂະພາບຈິດຂອງຜູ້ປ່ວຍເນາະພີ່ນ້ອງ ຄົນປ່ວຍເນາະ ຄົນເຈັບ. ເນຍ ຜູ້ໃດຢາກມາລ້ຽງເຂົ້າລ້ຽງນ້ຳຄົນພິການຕາ ກໍຢູ່ນີ້ເດີພີ່ນ້ອງເດີເນາະ. ມີເດັກນ້ອຍ ຫຼື ຜູ້ໃຫຍ່ຄົນພິການຕາຢູ່ທົ່ວປະເທດເນາະ ທີ່ບາງຄົນກໍຢູ່ສູນນີ້ເນາະ ຢູ່ສູນເພື່ອຮຽນຮູ້ການໃຊ້ຊີວິດແບບປົກກະຕິວ່າຊັ້ນເນາະ. ລ້ຽວຊ້າຍນີ້ໄປໂຍທາທົ່ງປົ່ງ ຮຽນຮູ້ກ່ຽວກັບເລື່ອງຂອງພາສາຄົນຕາບອດວ່າຊັ້ນຊະເນາະ. ເພິ່ນກໍຊິມີສັນຍານສຽງ ຫຼືວ່າມີການສຳຜັດໃບເງິນ ຫຼືວ່າສຳຜັດຕ່າງໆ ເປັນຕົວອັກສອນຫັ້ນເນາະ. ເພິ່ນກໍມີພາສາສະເພາະຂອງເພິ່ນເນາະ ພາສາພິເສດຂອງຄົນພິການທາງສາຍຕານະພີ່ນ້ອງ. ປະມານຫັ້ນ ຫຼືວ່າຄົນຫູໜວກຕາບອດຊີ້ນະເນາະ ກໍຊິປະມານຫັ້ນ. ເພິ່ນກໍມີໂຮງຮຽນຂອງເພິ່ນ ສ່ວນຫຼາຍກໍເປັນໂຄງການຕ່າງປະເທດເນາະ. ເພິ່ນໃຫ້ຄວາມສຳຄັນກ່ຽວກັບເລື່ອງນີ້ຫຼາຍພີ່ນ້ອງ. ຄົນຝຣັ່ງຄົນຫຍັງເພິ່ນກໍມາເບິ່ງມາຊ່ອຍເນາະ. ສາມເອົາຄຳຮູ້ຂໍ້ມູນມາໄດ້. ນີ້ ກຳລັງບຸກເບີກພີ່ນ້ອງ. ອັນໃດເສັ້ນທາງດີແມ່ນຫຍັງມັນກໍດີເນາະ. ເສັ້ນທາງດີແມ່ນຫຍັງກໍດີ. ເລີ່ມມີການປຸກການສ້າງ ເລີ່ມມີການຄ້າຂາຍຫງາຍມືຫຼາຍຂຶ້ນແລ້ວເນາະ. ດິນເປົ່າວ່າງນີ້ກໍພໍມີຢູ່ເນາະ ແຕ່ເພິ່ນກໍກຳລັງຊິສ້າງໄວໆນີ້ແຫຼະ. ເຫັນເພິ່ນຕຽມເສົາ ຕຽມຫີນ ຕຽມຊາຍມາເບິດແລ້ວເນາະ. ຕອນເສັ້ນທາງບໍ່ດີນີ້ ໂອ້ ຝຸ່ນແທ້ຝຸ່ນວ່າພີ່ນ້ອງ. ຕອນນີ້ກໍໄຄກ່ອນເກົ່າວ່າຊັ້ນຊະເນາະ ຖືວ່າບໍ່ດີຮ້ອຍ ແຕ່ກໍໄຄກ່ອນເກົ່າ. ຊ່ວງນີ້ກໍລະດູການເບີນແດ່ ລະດູການຈູດໄຮ່ຢູ່ທາງທົ່ວປະເທດເລີຍເນາະ. ແຕ່ໜັກຫຼາຍຈະເປັນທາງເໜືອພີ່ນ້ອງ ຈູດໄຮ່ຈູດຫຍັງ ເພາະວ່າເຂດນັ້ນຈະເປັນເຂດພູສູງວ່າຊັ້ນຊະເນາະ ມີການເຮັດໄຮ່ຫຼາຍເນາະ ເຂດພາກເໜືອ ນັບຕັ້ງແຕ່ພີ້ແຫຼະເນາະ ໂພນໂຮງຂຶ້ນໄປເນາະ ກໍເລີ່ມມີພູມີຜາຫຼາຍລະວ່າຊັ້ນຊະ ມີການຈູດໄຮ່ຈູດສວນຫຼາຍຢູ່ເທິງຫັ້ນ ເພື່ອກຽມໃສ່ລະດູບານໃໝ່ໃນເດືອນມິຖຸນາພຸ້ນເນາະ ເດືອນມິຖຸນາ ເດືອນກໍລະກົດພຸ້ນ. ໜ້າວັດນາເລົາ ຂາຍເຂົ້າປຽກເນາະ. ດຽວມື້ໜ້າບ່າວຄຳລອຍມາ. ເບວຣູ ຂາເຂົ້າຂາອອກ ຫົງຄຳຄອນກຣີດ ກໍຍັງດຳເນີນຢູ່ເດີພີ່ນ້ອງ. ຫົງຄຳຄອນກຣີດເນາະ ເບວຣູ ສັບພະໂຊກການຄ້າ ຈຳກັດຜູ້ດຽວ. ທະນາຄານເອັກຊີລີດາເນາະ ຕະຫຼາດໃໝ່ໜອງໜ້ຽວ. ໄປເລື້ອຍໆ ພີ່ນ້ອງເນາະ ຄວາມໄວເຂົາໃຊ້ກັນກໍປະມານ 60 70 ເນາະ ສາບ່າວຄຳເບິ່ງນີ້ກໍໄດ້. ແຕ່ວ່າຄຳຂັບໄວບໍ່ໄດ້ ຂັບໄວແລ້ວສັນຍານສຽງມັນຊິບໍ່ໄດ້ຍິນເນາະ ສຽງຊິບໍ່ແຈ້ງວ່າຊັ້ນຊະ. ໂອ້ ມີລົດຈົກນ້ອຍອີກ. ຊ່ວງນີ້ບ່າວຄຳກໍຮັບນະພີ່ນ້ອງເດີເນາະ ຮັບຈົກ ຕໍໄມ້ ຈໍ ຕໍສວນເດີ ຮັບຈອງລົດໃຫ້ອ້າຍເພິ່ນເນາະ ຮັບຈອງລົດຕູ້ແດ່ ຮັບຈອງລົດກະບະແດ່ ຮັບຈອງຂຸດຕໍໄມ້ ຕໍສວນ ລົດຈົກແດ່ ເອົາເນາະ ຮັບທຸກຢ່າງຊ່ວງນີ້ນະ. ແຕ່ວ່າວຽກກໍບໍ່ຫຼາຍປານໃດພີ່ນ້ອງເນາະ ຜູ້ໃດມີວຽກກໍຮ້ອງໃຊ້ບໍລິການບ່າວຄຳໄດ້ເດີເນາະ. ຢູ່ຂອບເຂດວຽງຈັນນີ້ ຢາກຍ້າຍກອງດິນບໍ ຢາກຂຸດຕົ້ນໄມ້ອອກບໍ ຫຼືວ່າຢາກປັບດິນປັບດອນເນາະ ໂທຫາບ່າວຄຳໄດ້. ຖ້າວຽກບໍ່ໃຫຍ່ຫຼາຍ ບ່າວຄຳຮັບໄດ້ເນາະ. ຄັນວຽກໃຫຍ່ນີ້ຕ້ອງຖ້າປີກ້າຂາແຂງໜ້ອຍໜຶ່ງກ່ອນເນາະ ຫາກະເລີ່ມຫວ່າງທິດໜຶ່ງນີ້ ພໍຕູດພໍໄຖໄປເນາະ. ນີ້ ຮ້ານຂາຍລົດບັນທຸກເນາະ ກະຫຼາຍຢູ່ນີ້ ຮ້ານຂາຍລົດບັນທຸກ. ຮ້ານຂາຍລົດມືສອງເນາະ ວີໂກ້ ຣີໂວ້ ຟອດ ເຣນເຈີ ແຣັບເຕີ ກໍມີຢູ່ນີ້. ຈຸດນີ້ກໍແມ່ນໄຮໄລພີ່ນ້ອງ ຈຸດນີ້ແມ່ນໄຮໄລ ບ່ອນຂາຍດິນຈີ່ຫຼາຍໆນີ້ເນາະ ໄຮໄລເລີຍ. ນ້ຳຖ້ວມສູງພີ່ນ້ອງ ຈຸດນີ້ ເບິ່ງນຳກັນວ່າຝົນປີນີ້ຊິເປັນຈັ່ງໃດເນາະ. ເພິ່ນແກ້ບັນຫາທໍ່ນ້ຳໄດ້ດີກໍບໍ່ຖ້ວມພີ່ນ້ອງ ຫຼືວ່າຖ້າເບິ່ງນຳກັນຊິເປັນຈັ່ງໃດ ຕິດຕາມໄປນຳກັນເນາະ. ຜູ້ສັງເກດຈະຮູ້ວ່າບ່ອນຂາຍເຄື່ອງກອງບຸນ ຂາຍພະພຸດທະຮູບນີ້ ນ້ຳຈະຖ້ວມເປັນພິເສດນະບ່ອນນີ້ ຖ້ວມແທ້ຖ້ວມວ່າ. ຮ້ານຂາຍແອກໍມີ ແລ່ນໄດ້ໄວຂະໜາດໃດບັດນີ້ເນາະ. ໃຜຊິໄປທາງສະໜາມບິນມາສີເກີດນີ້ກໍແລ່ນທາງນີ້ສະບາຍເນາະ ບໍ່ໄດ້ໄປໂຄ້ງທາງອື່ນແລ້ວດຽວນີ້. ກໍໃຊ້ງານໄດ້ພໍປະມານໜຶ່ງ ແຕ່ວ່າເລື່ອງຂອງຂີ້ດິນນີ້ກໍຕ້ອງໄດ້ຍອມຮັບນະພີ່ນ້ອງວ່າ ບາງຮ່ອມນີ້ກະຍັງເປັນທາງດິນແດງຢູ່ເນາະ. ສະນັ້ນຂີ້ດິນມັນກໍຊິເກາະມານຳເສັ້ນທາງຫັ້ນ ເຮັດໃຫ້ເສັ້ນທາງເປັນປະມານນີ້. ໂອ້ ມີຄົນມາແຫກໝານເສົາດ້ວຍນີ້. ມີລົດມາແຫກໝານແລ້ວພີ່ນ້ອງ ເສົາຫັກເລີຍເນາະ ເສົາໄຟຟ້າຕົ້ນໜຶ່ງ. ຍັງບໍ່ທັນມີໂຄງການມອບຮັບເທື່ອເດ້ນີ້ ມາແຫກໝານກ່ອນລະ. ບໍລິສັດນາຍມໍເຕີ ຂາຍລົດຈັກ. ຫຼືຜູ້ໃດຢາກໄດ້ລົດຈັກກໍບອກບ່າວຄຳໄດ້ເດີເນາະ ລົດມືສອງ ບ່າວຄຳຈະລອງຊອກໃຫ້ເບິ່ງ. ລົດເວບ 100 ລົດຫຍັງບໍ ຊື້ໃຫ້ພີ່ນ້ອງ ຊື້ໃຫ້ໝູ່ໃຫ້ຄູ່ ລຸງປ້າອາວອາ ກໍບອກໄດ້ເນາະ ດຽວບ່າວຄຳຊອກໃຫ້. ລືມບອກເບີໂທຕິດຕໍ່ບ່າວຄຳເນາະ ໂຄສະນາມາດົນລະ. ເບີໂທ 020 5503 9009 ເດີພີ່ນ້ອງເດີ. ຢ້ຳອີກເທື່ອໜຶ່ງເດີພີ່ນ້ອງ ເບີໂທ 020 5503 ເນາະ 9009 ໂທມາລົມມາເວົ້າກັນໄດ້ພີ່ນ້ອງເນາະ. ສາມາດແຊັດວອດແອັບມາໄດ້ ດຽວບ່າວຄຳເບິ່ງຊ່ອຍເນາະ. ເລື່ອງຂອງການເຊົ່າລົດ ເລື່ອງຂອງການຊື້ຂາຍລົດຈັກເນາະ ດຽວບ່າວຄຳເບິ່ງຊ່ອຍ. ບາງເທື່ອຊື້ໃຫ້ພີ່ນ້ອງຂີ່ ຊື້ໃຫ້ໂຕເອງຂີ່ຊີ້ນະ ໂທມາໄດ້ເນາະ ທີ່ວັດໜອງແຕ່ງ. ວັດໜອງແຕ່ງໃນປັດຈຸບັນ. ຕອນນີ້ເວລາ 7 ໂມງ 22 ນາທີເດີພີ່ນ້ອງ 7 ໂມງ 22 ນາທີ. ລ້ຽວຊ້າຍນີ້ກໍໄປທາງຈັນສະຫວ່າງເນາະ ທາງຕາດມູນພຸ້ນແຫຼະ ຊອດໄປທາງບ້ານໃໝ່ໜອງດາພຸ້ນແຫຼະ ລ້ຽວຊ້າຍນີ້. ເພິ່ນຮ້ອງວ່າສາມແຍກໜອງແຕ່ງເນາະ ຈຸດນີ້ ສາມແຍກຈັນສະຫວ່າງວ່າຊັ້ນຊະ ກ່ອນຮອດຕະຫຼາດລາວອົດຊີເນາະ. ຄົນເຂົ້າເມືອງກໍຫຼາຍເນາະ ຄົນເຮັດວຽກໃນເມືອງ. ດຽວມື້ໜ້າບ່າວຄຳພາໄປກິນໃໝ່ພີ່ນ້ອງເນາະ. ຊ່ວງນີ້ຖ່າຍຈັ່ງຊີ້ໄປເບິ່ງກ່ອນ. ວິທະຍາໄລຊານເຮສາກົນຈຳກັດຜູ້ດຽວ ໂຮງຮຽນຈີນນະພີ່ນ້ອງ. ວິທະຍາໄລຊານເຮວ່າຊັ້ນເດ້. ຮ້ານຂາຍລົດມືສອງກໍພໍມີເນາະ ເຂດນີ້. ຖືວ່າເສັ້ນທາງນີ້ຄ່ອນຂ້າງສົມບູນຕາມທີ່ເພິ່ນເວົ້ານະພີ່ນ້ອງເນາະ. ຊ່ວງທ້າຍເດືອນມີນານີ້ ຊ່ວງວັນທີ 27 ນີ້ກະປະມານນີ້ແຫຼະເນາະ ຖ່າຍໃຫ້ໄດ້ຮັບຊົມນຳກັນ. ຖືວ່າທາງສຸດເສັ້ນມາກໍບໍ່ມີຂຸມມີບໍ່ເນາະ ເປັນທາງເບຕົງ ໄປມາສະດວກ ເສຍແຕ່ວ່າຂີ້ຝຸ່ນອາດຈະເຫັນຕາມແຄມທາງແດ່ເນາະ ເນື່ອງຈາກແຕ່ລະຮ່ອມ ຄືບ່າວຄຳເວົ້າເລີຍ ເປັນທາງແດງບາງຈຸດນະ ກໍຂີ້ດິນຂີ້ດອນກໍຕິດຢາງຕິດລົດຂຶ້ນມາເນາະ. ຕະຫຼາດອົດຊີ້ນນີ້ເປີດ 24 ຊົ່ວໂມງນີ້ເນາະ ຢາກກິນຊີ້ນກິນໄຂ່ຍາມໃດກໍມາຊື້ໄດ້ຢູ່ນີ້. ຢາກກິນຊ່ວງ 2 ໂມງເຊົ້າກໍມາຊື້ໄດ້ ຊ່ວງ 3 ໂມງເຊົ້າກໍມາຊື້ໄດ້ເນາະ ຫຼືວ່າ 10 ໂມງກາງຄືນ ຢາກກິນຊີ້ນກໍມາຊື້ຢູ່ນີ້ໄດ້ ມີຂາຍຕະຫຼອດເນາະ ໂອເພັນ 24/7 ຄືເກົ່າ. ໂອ້ ລົດສອງແຖວທ່າລາດ ປ້ຳນ້ຳມັນ ປຕທ ໜອງແຕ່ງ. ໂອ້ ຮອຍລົດຕຳກັນຢູ່ນີ້ພີ່ນ້ອງ. ໄຂ່ແຕະໜຶ່ງກໍ 70 ພັນເນາະ ໄຂ່ໄກ່ເລີ່ມຕົ້ນ 70 ພັນ ແພງສຸດກໍ 90 ພັນເນາະ ລາຄາໄຂ່. ບໍລິສັດຄອນກຣີດ ຊິກແພັກ SCG ຮ້ານຂາຍອາໄຫຼ່ລົດເຕັມຢູ່ນີ້. ໂອ້ ຄລິບນີ້ກໍຊິຍາວຈັກໜ້ອຍເດີພີ່ນ້ອງເດີເນາະ ຜູ້ໃດເບິ່ງຈົບກໍຂອບໃຈນຳຫຼາຍໆເນາະ. ສາມາດສະໜັບສະໜູນງ່າຍໆ ກໍຄືການທີ່ບໍ່ກົດຂ້າມໂຄສະນາພີ່ນ້ອງເນາະ ປ່ອຍໃຫ້ໂຄສະນາມັນໄຫຼໄປ 30 ວິນາທີ 1 ນາທີຫັ້ນແຫຼະເນາະ. ບ່າວຄຳກໍຊິໄດ້ຄ່າໂຄສະນາເພີ່ມຂຶ້ນໜ້ອຍໜຶ່ງເນາະ ໄຄກ່ອນພີ່ນ້ອງກົດຂ້າມເລີຍເນາະ. ຄັນກົດຂ້າມເລີຍນີ້ ຄ່າໂຄສະນາຈະໄດ້ໜ້ອຍເນາະ ຫຼືວ່າສາມາດກົດປຸ່ມ Super Thanks ຫັ້ນເນາະ ເພື່ອເປັນການສະໜັບສະໜູນໂດຍກົງໃຫ້ບ່າວຄຳໂລດ. ກົດປັບນີ້ມັນກໍຂຶ້ນແຈ້ງເຕືອນໂລດເນາະວ່າ ຊ່ອຍຄ່ານ້ຳມັນແລ້ວເດີເນາະ 5 ໂດລາ 10 ໂດລາ ຫຼືວ່າເທົ່າໃດກໍແລ້ວແຕ່ເນາະ ຕາມທີ່ພີ່ນ້ອງທຸກຄົນຢາກຊ່ວຍເຫຼືອຄົນລາວນຳກັນເນາະ ຊ່ວຍເຫຼືອລູກຫຼານເຮົານຳກັນ ພໍໄດ້ຕູດໄປເດີພີ່ນ້ອງ ພໍໄດ້ໄປຕ່າງແຂວງແດ່ ເລາະແຕ່ວຽງຈັນນະ ຢ້ານພີ່ນ້ອງເບື່ອແລ້ວເນາະ. ເດ້ ຮ້ານຂາຍລົດກໍຫຼາຍ ຮ້ານຂາຍລົດເຕັມພີ່ນ້ອງ ສ່ວນຫຼາຍເປັນລົດຈີນເນາະເຂດນີ້. ຮ້ານຂາຍລົດຂາຍລາງຢູ່ນີ້. ກົນຈັກໃໝ່ໆເນາະ ຊັນນີ ຂອງຄ້າຍປະເທດຈີນພຸ້ນແຫຼະເນາະ. ເດ້ ລົດຕູ້ຍີ່ຫໍ້ຫຍັງ ຈົງເຊິນ ຈົງເຊິງ ຊື່ວ່າ ບາງຕົວບ່າວຄຳກໍບໍ່ຮູ້ສ່ຳນັ້ນນີ້ນະ ຍີ່ຫໍ້ຫຍັງນີ້. ນີ້ ອາຄານນີ້ເກີດຂຶ້ນຕະຫຼອດເວລາພີ່ນ້ອງ ອາຄານເຕັມເນາະ. ມີລົດຕຸກໆ ລົດຈຳໂລ ຈຳໂບ້ ລົດສາມລໍ້ເຕັມຢູ່ນີ້. ສີ່ແຍກໄຟແດງສີເກີດເນາະ. ລ້ຽວຊ້າຍນີ້ໄປທາງດ່ວນວຽງຈັນວັງວຽງນະພີ່ນ້ອງ 109 ກິໂລແມັດເນາະ. ໄປວັງວຽງກໍປະມານຊົ່ວໂມງໜຶ່ງ ຊົ່ວໂມງປາຍ. ໄປເຊກໍໂພນໂຮງເນາະ. ໂພນໂຮງປະມານ 50 ປາຍຫຼັກເນາະ ຈາກນີ້ໄປປະມານ 56 ຫຼັກ. ລ້ຽວຂວາກໍໄປທາງດົງໂດກນະພີ່ນ້ອງ. ພຸ້ນແຫຼະ ຊອດທ່ານາແລ້ງພຸ້ນແຫຼະເນາະ. ເອົ້າ ຝາກພີ່ນ້ອງທຸກຄົນກົດໄລ້ ກົດຕິດຕາມ ກົດ Subscribe ເດີເນາະ ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆເນາະ ຫຼືວ່າສາມາດກົດປຸ່ມ Super Thanks ເນາະ ເພື່ອເປັນກຳລັງໃຈໃຫ້ບ່າວຄຳໄດ້ເດີນທາງຕໍ່ໄປເນາະ ເປັນການຊ່ວຍເຫຼືອຄ່ານ້ຳມູກນ້ຳມັນໃຫ້ແກ່ບ່າວຄຳ. ຂໍໃຫ້ພີ່ນ້ອງທຸກຄົນໂຊກດີເນາະ ຂອບໃຈທີ່ເສຍສະຫຼະເວລາມີຄ່າເຂົ້າມາຕິດຕາມຮັບຊົມ. ບ່າວຄຳເດີນທາງຕໍ່ໄດ້ເນາະ ບັດນີ້ ບາຍບາຍເນາະ ບາຍບາຍ ບາຍບາຍ. ທີ່ນີ້ເສັ້ນທາງສີໄຄ ສີເກີດ ໃນວັນທີ 27 ເດືອນ 3 ປີ 2025 ເດີພີ່ນ້ອງ. ຂໍຂອບໃຈ.